ເຄີຍບໍ່ເວລາເຮັດຜິດແລ້ວຄິດວ່າຕົວເອງບໍ່ເກັ່ງ? ເຄີຍບໍ່ທີ່ຍອມແພ້ກ່ອນຊິເລີ່ມ ເພາະຢ້ານວ່າຈະລົ້ມເຫຼວເນາະ? ຖ້າເຈົ້າຄິດແບບນີ້ ມັນອາດຈະບໍ່ແມ່ນຍ້ອນເຈົ້າບໍ່ເກັ່ງ ແຕ່ມັນອາດຈະເປັນຍ້ອນວິທີຄິດຂອງເຈົ້າຕ່າງຫາກເນາະ ທີ່ກຳລັງດຶງເຈົ້າລົງ. ຊີຣີພອດແຄສ ປ່ຽນຄວາມຄິດ ປ່ຽນຊີວິດ ຊິພາເຈົ້າໄປຮູ້ຈັກຄຳວ່າ mindset ແນວຄິດທີ່ຈະປ່ຽນໂຕຂອງເຈົ້າຈາກຄົນທີ່ຢ້ານລົ້ມ ສູ່ຄົນທີ່ກ້າຈະເຕີບໂຕເນາະ. ຫົກຕອນເຕັມໆ ເຂົ້າໃຈ Fix and Growth Mindset ເນາະ, ຟັງເລື່ອງຈິງທີ່ປ່ຽນຊີວິດຄົນທຳມະດາ ແລະ ວິທີຝຶກໃຈໃຫ້ກ້າເປັນຄົນເວີຊັນໃໝ່ທີ່ດີກວ່າເກົ່າ. ຖ້າເຈົ້າຢາກເຕີບໂຕ, ຖ້າເຈົ້າຢາກປ່ຽນຊີວິດເນາະ, ຟັງເລີຍ, ຄຳຕອບຂອງເຈົ້າອາດຢູ່ບ່ອນນີ້ເນາະ. ປ່ຽນຄວາມຄິດ, ຊີວິດກໍປ່ຽນ. ຢ່າລືມກົດໄລ, ກົດ Subscribe, ກົດແຊ ໃຫ້ໝູ່ຂອງເຈົ້າໄດ້ຟັງນຳກັນ. ໄປຟັງເລີຍ ຕອນທີ 1. ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ພອດແຄສ ປ່ຽນຄວາມຄິດ ປ່ຽນຊີວິດ. ໃນຊີຣີນີ້ເຮົາຊິພາທຸກຄົນໄປເບິ່ງແນວຄວາມຄິດສຳຄັນຈາກໜັງສື Mindset: The New Psychology of Success ເຊິ່ງຂຽນໂດຍນັກຈິດຕະວິທະຍາຊື່ດັງ Carol Dweck. ໜັງສືເຫຼັ້ມນີ້ກໍດັງໄປທົ່ວໂລກເນາະ ເພາະວ່າມັນເປີດມຸມມອງໃຫ້ຫຼາຍລ້ານຄົນໄດ້ເຂົ້າໃຈວ່າ ມີແຕ່ປ່ຽນແນວຄິດ, ຊີວິດກໍປ່ຽນໄດ້ເນາະ. Mindset ຄືຫຍັງ? ຄຳວ່າ mindset ຖ້າແປເປັນພາສາລາວງ່າຍໆ ກໍຄືວິທີຄິດ ຫຼື ທັດສະນະຄະຕິ. ມັນເປັນມຸມມອງທີ່ເຮົາມີຕໍ່ຕົວເອງ ແລະ ໂລກໃບນີ້ເນາະ. ຍົກຕົວຢ່າງງ່າຍໆ ກໍຄື ຍົກຕົວຢ່າງເດີ ເວລາເຮົາເສັງ ແລະ ເຮັດຂໍ້ສອບຜິດວ່າຊັ້ນ, ເຮົາຄິດຫຍັງຢູ່? ເຮົາຄິດຈັ່ງໃດ? ເວລາເຮົາຖືກຄົນຕຳໜິເນາະ, ເຮົາຮູ້ສຶກຈັ່ງໃດ? ເວລາເຮົາເຫັນຄົນອື່ນມີຄວາມເກັ່ງກວ່າ, ເຮົາຄິດວ່າເຂົາໂຊກດີ ຫຼືວ່າເຂົາຝຶກມາເນາະ? ອັນຄຳຕອບເຫຼົ່ານີ້ສະທ້ອນເຖິງ mindset ຂອງເຮົາເອງນີ້ແຫຼະເນາະ. Carol Dweck ນີ້ກະອະທິບາຍວ່າ mindset ມີສອງຮູບແບບໃຫຍ່ໆ ກໍຄື ໜຶ່ງ fixed mindset ຄວາມຄິດແບບຕາຍໂຕ, ສອງ growth mindset ຄວາມຄິດແບບເຕີບໂຕ. Fixed mindset ແມ່ນຄວາມຄິດທີ່ຕິດຢູ່ກັບກອບ. ຄົນທີ່ fixed mindset ມັກຊິຄິດວ່າຄົນເກັ່ງເກີດມາກໍເກັ່ງ, ຄົນໂງ່ກໍຕ້ອງໂງ່ຕະຫຼອດ. ຖ້າເຮັດຜິດພາດກໍແປວ່າເຮົາບໍ່ເກັ່ງ. ຖ້າເຂົາຕິ ເຮົາກໍເຈັບໃຈ ເພາະມັນຄືການດູຖູກ. ເພາະສະນັ້ນ ຄົນທີ່ມີ fixed mindset ມັກຊິຢ້ານຄວາມລົ້ມເຫຼວ, ບໍ່ກ້າລອງສິ່ງໃໝ່ໆ, ຫຼີກລ່ຽງຄວາມທ້າທາຍ, ຂີ້ອາຍ, ບໍ່ກ້າຂໍຄວາມຊ່ວຍເຫຼືອ ແລະ ບໍ່ມັກທີ່ຈະພັດທະນາຕົວເອງປານໃດເນາະ. Growth mindset ແມ່ນຄວາມຄິດແບບໂຕໄດ້ເນາະ, ແບບເຕີບໂຕວ່າຊັ້ນຊະ. ຄົນທີ່ມີ growth mindset ຊິຄິດຕ່າງກັນເລີຍເນາະ. ເຮົາຍັງບໍ່ເກັ່ງ ແຕ່ເຮົາຍັງສາມາດພັດທະນາຕົວເອງໄດ້. ຄວາມຜິດພາດຄືໂອກາດໃນການຮຽນຮູ້, ຄຳວິຈານຄືຂອງຂວັນ ຖ້າເຮົາຮັບມັນຢ່າງເຂົ້າໃຈ. ຄົນທີ່ຄິດແບບນີ້ ເຂົາເຈົ້າຊິກ້າລອງເນາະ, ໝັ່ນຝຶກຝົນ, ເປີດໃຈຮັບຄຳແນະນຳ ແລະ ສຸດທ້າຍເຂົາຊິພັດທະນາຕົວເອງໃຫ້ເກັ່ງຂຶ້ນເລື້ອຍໆ. ເຮົາອາດຊິເຫັນຕົວຢ່າງແບບນີ້ອ້ອມໆເນາະ ຮອບຕົວເຮົາ ເຊັ່ນ ໝູ່ເນາະ ທີ່ເມື່ອກ່ອນຫັ້ນຂຽນໜັງສືບໍ່ເກັ່ງ ແຕ່ເຂົາກໍຝຶກຂຽນທຸກມື້ຈົນເຂົາຂຽນດີຂຶ້ນ. ບາງຄົນກະບໍ່ເຄີຍເວົ້າໜ້າຫ້ອງ, ເວົ້າໜ້າຫ້ອງບໍ່ໄດ້ ແຕ່ວ່າຝຶກໄປຕະຫຼອດກະຊິກ້າສະແດງອອກ. ຫຼືແມ້ແຕ່ຄົນທີ່ມັກເສັງຕົກ ແລະ ບໍ່ຍອມແພ້ ແລ້ວກະສາມາດເສັງໄປເລື້ອຍໆ ຈົນກວ່າຈະເສັງໄດ້ເນາະ. ສິ່ງທີ່ເຂົາມີກໍຄື growth mindset ນີ້ແຫຼະ. ປ່ຽນຄວາມຄິດເທົ່າກັບປ່ຽນຊີວິດ. ບາງຄົນອາດຈະຄິດວ່າເລື່ອງມີແຕ່ວິທີຄິດມັນຫັ້ນສຳຄັນປານນັ້ນເລີຍບໍ່? ຄຳຕອບກໍຄືແມ່ນແລ້ວ, ສຳຄັນຫຼາຍ ເພາະມັນເປັນຮາກຖານຂອງການກະທຳ ແລະ ການຕັດສິນໃຈ ແລະ ພຶດຕິກຳຂອງເຮົາເລີຍເດີເນາະ. Carol Dweck ເຄີຍວິໄຈໃນໂຮງຮຽນເນາະ, ລາວພົບວ່າເດັກທີ່ມີ growth mindset ມັກຊິພັດທະນາຄະແນນດີຂຶ້ນເລື້ອຍໆ, ເຖິງແມ້ຈະເລີ່ມຈາກຈຸດຕ່ຳ, ແຕ່ເດັກທີ່ມີ fixed mindset ມັກຈະຍອມແພ້ງ່າຍໆ. ເວລາຜິດໜ້ອຍດຽວກໍບໍ່ເອົາແຫຼະ, ບໍ່ເຮັດຕໍ່ແຫຼະ. ເພາະສະນັ້ນ ຖ້າເຮົາປ່ຽນຈາກ fixed ເປັນ growth ເຮົາກໍຊິເລີ່ມກ້າຝຶກ ຝ່າຟັນ ແລະ ໄປໄດ້ໄກກວ່າທີ່ຄິດໄວ້ຫຼາຍເທົ່າເລີຍ. ຈຸດເລີ່ມຕົ້ນງ່າຍໆ ກ່ອນຊິຈົບຕອນນີ້ເນາະ, ຢາກໃຫ້ທຸກຄົນລອງຖາມຕົວເອງເບິ່ງເດີວ່າ ເວລາເຮົາພາດເນາະ, ເຮົາຄິດວ່າເຮົາໂງ່ ຫຼື ເຮົາຍັງຕ້ອງຝຶກຝົນຕົນເອງອີກ? ເວລາຄົນອື່ນເກັ່ງກວ່າເນາະ, ເວລາເຫັນຄົນອື່ນເກັ່ງ, ເຮົາຄິດວ່າເຂົາໂຊກດີ ຫຼື ເຂົາຝຶກຝົນມາຫຼາຍ? ເວລາເຈີຄຳວິຈານ, ເຮົາຈະປິດໃຈ ຫຼື ເຮົາເປີດໃຈຮັບ? ຄຳຕອບເຫຼົ່ານີ້ບົ່ງບອກເຖິງວິທີຄິດຂອງເຮົາ ແລະ ບໍ່ຕ້ອງຫ່ວງເນາະ ຖ້າເຮົາເປັນຄົນທີ່ມີ fixed mindset ເພາະ growth mindset ກໍຮຽນຮູ້ໄດ້ເນາະ ແລະ ກໍສາມາດເຕີບໂຕໄດ້ຄືກັນເນາະ. ເຮົາພຽງແຕ່ຕ້ອງເລີ່ມຈາກການເຊື່ອວ່າຕົວເອງສາມາດປ່ຽນແປງໄດ້. ສະຫຼຸບສັ້ນໆກ່ອນຈົບ, mindset ກໍຄືວິທີທີ່ເຮົາມີຕໍ່ຕົວເອງ ແລະ ກໍໂລກເນາະ, ຊຶ່ງຈະມີສອງແບບ ກໍຄື fixed ກັບ growth. Fixed ຄິດວ່າຄວາມສາມາດປ່ຽນບໍ່ໄດ້, ກຣາວເຊື່ອວ່າທຸກຢ່າງສາມາດພັດທະນາໄດ້. ໃນຕອນຕໍ່ໄປ ເຮົາຊິພາທຸກຄົນໄປເຈາະລຶກວ່າ Fixed Mindset ມັນທຳຮ້າຍເຮົາແບບໃດ. ມັນບໍ່ແມ່ນເຄື່ອງຄິດລົບ, ແຕ່ບາງທີມັນກໍເປັນກັບດັກທີ່ເຮັດໃຫ້ເຮົາບໍ່ຮູ້ໂຕເລີຍເນາະ. ຢາກຟັງ ກົດຟັງຕໍ່ໄປດ້ວຍເດີ້. ຂອບໃຈທີ່ຟັງຈົນຈົບ. ພົບກັນໃໝ່ກັບ Fixed Mindset. ຄິດແບບນີ້ແຫຼະ ເລີຍບໍ່ເຕີບໂຕຈັກເທື່ອ. ຄົນເນາະ ສະບາຍດີອີກເທື່ອໜຶ່ງ ຍິນດີຕ້ອນຮັບກັບເຂົ້າສູ່ລາຍການພອດແຄສ ປ່ຽນຄວາມຄິດ ປ່ຽນຊີວິດເນາະ. ໃນຕອນແລກເຮົາກໍໄດ້ຮູ້ວ່າ Mindset ຄືຫຍັງ ແລະ ມັນມີສອງແບບ ຄື Fixed Mindset ຄວາມຄິດແບບຕາຍໂຕ ກັບ Growth Mindset ຄວາມຄິດແບບເຕີບໂຕ. ກັບ Growth Mindset ຄວາມຄິດແບບເຕີບໂຕນີ້ ຕອນນີ້ເຮົາຊິພາໄປເຈາະລຶກກັບ Fixed Mindset ແບບເຕັມໆ ເພື່ອໃຫ້ເຮົາເຂົ້າໃຈວ່າມັນທຳຮ້າຍໂຕເຮົາແບບບໍ່ຮູ້ໂຕໄດ້ຈັ່ງໃດ ແລ້ວເຮົາຊິມີຄວາມລະວັງ ແລະ ປ່ຽນມັນໄດ້ບໍ່? ເຮົາຊິລະວັງ ຫຼືວ່າປ່ຽນມັນໄດ້ບໍ່ເນາະ ກັບ Fixed Mindset. Fixed Mindset ມັນແມ່ນຫຍັງແທ້ໆ? Fixed Mindset ກໍຄືຄວາມເຊື່ອວ່າຄວາມສາມາດຂອງຄົນມັນປ່ຽນບໍ່ໄດ້. ຖ້າຂ້ອຍບໍ່ເກັ່ງເລີຍ ກໍຄືບໍ່ເກັ່ງຕະຫຼອດໄປ. ຖ້າຂ້ອຍເວົ້າໜ້າຫ້ອງບໍ່ໄດ້ ສະແດງວ່າເປັນຄົນຂີ້ອາຍຕະຫຼອດຊີວິດ. ຖ້າຂ້ອຍລົ້ມເຫຼວ ແປວ່າຂ້ອຍຊິລົ້ມເຫຼວຕະຫຼອດຊີວິດ. ມັນເປັນຄວາມຄິດທີ່ເໝົາລວມຕົວເອງກັບຜົນລັບ. ເຮົາມັກບໍ່ກ້າລອງ ບໍ່ກ້າເຮັດສິ່ງໃໝ່ ເພາະເຮົາຢ້ານວ່າຖ້າເຮັດຜິດພາດແລ້ວ ມັນຈະພິສູດວ່າເຮົາບໍ່ເກັ່ງແທ້ໆແຫຼະ. ຕົວຢ່າງພຶດຕິກຳຂອງຄົນທີ່ຕິດກັບ Fixed Mindset ລອງຟັງແລະສຳຫຼວດໃຈຕົວເອງເບິ່ງເດີ້ວ່າ ເຮົາເປັນຄົນແບບນີ້ຫຼືບໍ່ເນາະ? ບໍ່ກ້າລອງເຮັດສິ່ງໃໝ່ໆ, ບໍ່ກ້າຂຶ້ນເວທີເນາະ, ຢ້ານຄົນຫົວຂວັນ, ບໍ່ກ້າສະໝັກທຶນ, ຢ້ານເສັງຕົກ ແລະ ເສຍໜ້າເນາະ. ອັນທີສອງ ເຮົາຍອມແພ້ໄວ. ເວລາເຮັດຜິດໜ້ອຍດຽວກໍບອກວ່າບໍ່ເອົາແລ້ວ, ມັນຍາກເກີນໄປເນາະ ຫຼືວ່າພໍດີຄັນພໍມີຄົນເກັ່ງກວ່າກໍເຊົາເຮັດ ບໍ່ເຮັດ ເພາະວ່າຂ້ອຍສູ້ເຂົາບໍ່ໄດ້ເນາະ. ອັນທີສາມກໍຄືບໍ່ມັກຄຳຕິ. ເມື່ອໄດ້ຍິນຄຳວິຈານໜ້ອຍດຽວກໍເສຍໃຈ ຄິດຫຼາຍເນາະ ແລະ ເບິ່ງວ່າຄົນທີ່ຕິເຮົາຫັ້ນບໍ່ມັກເຮົາ. ຂໍ້ສີ່ ທຽບຕົວເອງກັບຄົນອື່ນຕະຫຼອດເວລາ. ເຫັນຄົນອື່ນເກັ່ງກໍຮູ້ສຶກດ້ອຍເນາະ, ມັກຊິຖາມວ່າເປັນຫຍັງເຮົາຄືບໍ່ເກັ່ງຄືເຂົາ. ຫ້າ ຢ້ານຄວາມລົ້ມເຫຼວແບບສຸດໆ ເພາະຄິດວ່າຖ້າລົ້ມເທົ່າກັບຂ້ອຍມັນບໍ່ດີ ເລີຍພະຍາຍາມເຮັດໃນສິ່ງທີ່ຕົວເອງຖະໜັດຢູ່ແລ້ວເນາະ. ແລ້ວມັນສົ່ງຜົນຕໍ່ຊີວິດແບບໃດ? Fixed Mindset ກໍບໍ່ໄດ້ທຳຮ້າຍພຽງແຕ່ຄວາມໝັ້ນໃຈເຮົາເທົ່ານັ້ນ, ແຕ່ມັນເຮັດໃຫ້ເຮົາເນາະ ບໍ່ກ້າເນາະ, ມັນເຮັດໃຫ້ເຮົາບໍ່ກ້າທີ່ຈະເຕີບໂຕ. ບາງຄົນກໍເລີກຝັນໄປເລີຍ ເພາະວ່າຕົວເອງຫັ້ນບໍ່ມີທາງເຮັດສຳເລັດ. ບາງຄົນທີ່ວ່າເຮັດວຽກແບບເດີມຕະຫຼອດໄປ ເພາະວ່າບໍ່ກ້າລອງຕຳແໜ່ງໃໝ່ໆເນາະ, ຫຼືວ່າຈະເປັນບາງຄົນທີ່ວ່າບໍ່ກ້າຮັກ ບໍ່ກ້າສື່ສານ ເພາະຢ້ານດີບໍ່ພໍ. ຖ້າເຮົາມີຄວາມສາມາດ 10 ຢ່າງ, Fixed Mindset ຊິປິດປະຕູໄວ້ເກົ້າຢ່າງ ແລະ ເຮັດໃຫ້ເຮົາໃຊ້ແຕ່ຢ່າງດຽວ, ເຮົາເລີຍເຕີບໂຕຊ້າກວ່າຄວນທີ່ຈະເປັນເນາະ. ທີ່ຮ້າຍໄປກວ່ານັ້ນກໍຄື Fixed Mindset ຫັ້ນແອບນຽນຫຼາຍເດ້. ບາງເທື່ອເຮົາກໍບໍ່ໄດ້ເວົ້າອອກມາຕົງໆດອກ, ແຕ່ວ່າເຮົາເຮັດບໍ່ໄດ້ຫັ້ນນະ, ແຕ່ເຮົາມັກຊິເວົ້າວ່າ ໂອ້ ມັນບໍ່ແມ່ນທາງຂອງເຮົາ, ເຮົາບໍ່ມັກແນວນັ້ນຢູ່ແລ້ວເນາະ. ເຂົາໂຊກດີເນາະ, ເຮົາບໍ່ໄດ້ໂຊກດີແບບເຂົາ. ຟັງເບິ່ງແລ້ວຄືຖ່ອມໂຕ, ແທ້ຈິງແລ້ວມັນຄື Fixed Mindset ແບບນຸ້ມນວນນັ້ນເອງ ທີ່ກຳລັງດຶງເຮົາອອກຈາກໂອກາດດີໆ. ຮູ້ແບບນີ້ແລ້ວເຮົາຍັງຊິເຮັດຈັ່ງໃດເນາະ? ເຮົາຊິເຮັດຈັ່ງໃດ? ທຳອິດເລີຍກໍຄືຢ່າໂທດຕົວເອງເດີ້ເນາະ, ເພາະວ່າທຸກຄົນມີ Fixed Mindset ທັງນັ້ນແຫຼະ, ມັນເປັນທຳມະຊາດຂອງມະນຸດ. ແຕ່ສິ່ງສຳຄັນກໍຄືເຮົາເລືອກປ່ຽນໄດ້. ເລີ່ມງ່າຍໆແບບນີ້ກ່ອນເນາະ, ເວລາເຮົາຄິດວ່າເຮົາບໍ່ເກັ່ງ ໃຫ້ປ່ຽນແນວຄິດໃໝ່, ຂ້ອຍຍັງບໍ່ເກັ່ງຕອນນີ້ເທື່ອ. ເວລາເຮົາຮູ້ສຶກຢ້ານຄຳວິຈານ ໃຫ້ຄິດວ່າມັນຄືແນວທາງທີ່ເຮັດໃຫ້ເຮົາດີຂຶ້ນ. ເວລາເຫັນຄົນເກັ່ງກວ່າ ໃຫ້ຄິດວ່າເຂົາຄືແຮງບັນດານໃຈ ບໍ່ແມ່ນຄູ່ແຂ່ງ. ສະຫຼຸບສົ່ງທ້າຍຕົວນີ້ກໍຄື Fixed Mindset ຄືກັບດັກໃນໃຈທີ່ຄອຍບອກວ່າຕົວເຮົາມີຂີດຈຳກັດແນວໃດ, ມາເຮັດໃຫ້ເຮົາຢ້ານຄວາມຜິດພາດເນາະ, ຢ້ານຕົນເອງ ແລະ ບໍ່ຢາກທີ່ຈະພັດທະນາ. ແຕ່ພໍຮູ້ຈັກມັນແລ້ວ ເຮົາກໍສາມາດຫັນໜ້າໄປຫາຄວາມປ່ຽນແປງໄດ້ຄືກັນ. ຕອນໜ້າເຮົາຊິພາໄປຕໍ່ກັບ Growth Mindset ວ່າແນວຄິດແບບເຕີບໂຕໄດ້ ມັນຄິດແບບໃດ ແລະ ເຮົາຊິມີວິທີຄິດແບບນັ້ນໃຫ້ກາຍເປັນນິໄສໄດ້ຈັ່ງໃດ. ຝາກຕິດຕາມດ້ວຍເດີ້. ຂອບໃຈທີ່ຟັງຈົນຈົບເນາະ. ພົບກັນໃໝ່ໃນຕອນທີ 3 ກັບປ່ຽນຄວາມຄິດ ຊີວິດປ່ຽນເນາະ. ສະບາຍດີເນາະ, ຍິນດີຕ້ອນຮັບເຂົ້າສູ່ EP 3 ຂອງພອດແຄສ ປ່ຽນຄວາມຄິດ ປ່ຽນຊີວິດເນາະ. ຕອນແລ້ວເຮົາພາໄປເບິ່ງ Fixed Mindset ກັນໄປແລ້ວ ວ່າມັນຄືແນວຄິດໃຫ້ເຮົາຢາກຢຸດໃນການເຕີບໂຕ, ຢ້ານຄວາມຜິດພາດ ແລະກະຢ້ານບໍ່ເກັ່ງ, ບໍ່ກ້າປ່ຽນແປງ. ແຕ່ວ່າດຽວເຮົາຊິພາໄປເບິ່ງອີກດ້ານໜຶ່ງທີ່ກົງກັນຂ້າມກັນເລີຍເດີ, ນັ້ນກໍຄື Growth Mindset ຄວາມຄິດແບບເຕີບໂຕນັ້ນເອງ. Growth Mindset ຄືຫຍັງ? Growth Mindset ຄືຄວາມເຊື່ອທີ່ວ່າຄວາມສາມາດບໍ່ໄດ້ເກີດມາພ້ອມ, ແຕ່ມັນສາມາດພັດທະນາໄດ້. ຄົນທີ່ມີ Growth Mindset ກໍຄິດວ່າຕົວນີ້ຍັງເກັ່ງບໍ່ພໍ, ແຕ່ສາມາດຝຶກໄດ້. ຖ້າຂ້ອຍລົ້ມເຫຼວ, ມັນຄືບົດຮຽນ. ການຝຶກ, ການຝຶກ ແລະກະຝຶກ, ມັນຄືເສັ້ນທາງສູ່ຄວາມເກັ່ງເນາະ. ພວກເຂົາບໍ່ໄດ້ຢ້ານຄວາມຜິດ, ບໍ່ໄດ້ຢ້ານຄຳຕິ, ບໍ່ອາຍທີ່ຈະເລີ່ມຕົ້ນຊ້າ, ແຕ່ເລືອກທີ່ຈະເລີ່ມຕົ້ນ ແລະ ຮຽນຮູ້. ວິທີຄິດຂອງ Growth Mindset ລອງຟັງເບິ່ງເດີວ່າແນວຄິດແບບ Growth Mindset ຄິດຈັ່ງໃດ. ຄົນອື່ນເກັ່ງກວ່າເຮົາ ກໍແປວ່າເຂົາຄືແຮງບັນດານໃຈ, ບໍ່ແມ່ນໄພຄຸກຄາມເນາະ. ເຮັດຜິດມັນດີຫຼາຍເນາະ, ໄດ້ຮູ້ແລ້ວວ່າອັນໃດບໍ່ເວີກເນາະ, ເຮົາກະເຮັດໃໝ່, ຊິເຮັດໃໝ່. ເຈີຄຳຕິແມ່ນເທົ່າກັບວ່າເຂົາຢາກໃຫ້ເຮົາດີຂຶ້ນ, ເຮົາຊິຟັງ ແລະ ປັບປຸງປ່ຽນແປງ. ເຈີບັນຫາຍາກໆ ບໍ່ເປັນຫຍັງ, ເຮົາຊິຄ່ອຍໆແກ້, ຄ່ອຍໆຮຽນຮູ້ໄປ. ບໍ່ແມ່ນວ່າເຂົາບໍ່ທໍ້ເດີ, ເຂົາກໍມີມື້ທີ່ເມື່ອຍ ແລະ ກໍມີມື້ທີ່ຢາກເລີກຄືກັນ, ແຕ່ເຂົາຊິເລືອກເດີນຕໍ່ແທນທີ່ຈະຖອຍຫຼັງເນາະ. ອັນນີ້ແມ່ນຄວາມຄິດຂອງຄົນທີ່ມີ Growth Mindset. ເປັນຫຍັງ Growth Mindset ຈຶ່ງເຮັດໃຫ້ຊີວິດກ້າວໜ້າ? ເພາະເມື່ອເຮົາມີ Growth Mindset ແລ້ວ, ເຮົາຊິກ້າເລີ່ມສິ່ງໃໝ່ໆ, ເຮົາຊິບໍ່ຢ້ານຜິດ ແລະ ເພາະຮູ້ວ່າຄວາມຜິດເທົ່າກັບການຮຽນຮູ້. ເຮົາຊິພັດທະນາຕົວເອງຂຶ້ນເລື້ອຍໆເນາະ, ເພາະບໍ່ຍອມຈຳກັດຕົວເອງ. ຄົນແບບນີ້ແມ້ແຕ່ຕອນເລີ່ມທີ່ຈະບໍ່ເກັ່ງເລີຍເນາະ, ແຕ່ເຂົາກໍຊິເຕີບໂຕແບບກ້າວກະໂດດ, ເພາະວ່າເຂົາບໍ່ຢຸດພັດທະນາ. ຕົວຢ່າງຈາກຊີວິດຈິງເນາະ, ມີນັກຮຽນມັກເສັງຕົກວິຊານີ້ຕະຫຼອດເນາະ, ແຕ່ລະເຂົາກໍຝຶກຝົນຈົນເຂົາເກັ່ງ. ນັກຮຽນທີ່ເວົ້າຕິດໆຂັດໆ ກໍສາມາດຊ້ອມເນາະ, ເຂົາຊ້ອມທຸກຄືນທຸກຄືນຈົນເວົ້າຄ່ອງ. ນັກທຸລະກິດທີ່ລົ້ມເຫຼວຫຼາຍຄັ້ງກໍຮຽນຮູ້ຈາກຄວາມຜິດພາດ. ພວກເຂົາບໍ່ໄດ້ເລີ່ມແບບເທບ, ແຕ່ພວກເຂົາເຊື່ອວ່າຕົວເອງເຕີບໂຕໄດ້. ນີ້ແຫຼະຫົວໃຈຫຼັກຂອງ Growth Mindset. ວິທີຝຶກ Growth Mindset ໃນຊີວິດປະຈຳວັນເຮັດຈັ່ງໃດແດ່ເນາະ? ມາຟັງກັນ. ຄື ອັນທີໜຶ່ງ ປ່ຽນຄຳເວົ້າໃນໃຈເຮົາຈາກ ຂ້ອຍເຮັດບໍ່ໄດ້, ຂ້ອຍຍັງບໍ່ໄດ້, ປ່ຽນເປັນເຮົາຍັງເຮັດບໍ່ໄດ້ເທື່ອຕອນນີ້. ຈາກຂ້ອຍລົ້ມເຫຼວ ປ່ຽນເປັນຂ້ອຍກຳລັງຮຽນຮູ້. ຈາກຂ້ອຍບໍ່ເກັ່ງ ຂ້ອຍກຳລັງເກັ່ງຂຶ້ນເລື້ອຍໆເນາະ. ຕັ້ງເປົ້າໝາຍເພື່ອການພັດທະນາ. ສອງ ແທນທີ່ຈະເອົາເປົ້າໝາຍແບບຕ້ອງໄດ້ທີໜຶ່ງ ປ່ຽນເປັນເຮົາຕ້ອງເກັ່ງຂຶ້ນກວ່າມື້ກ່ອນໃຫ້ໄດ້. ສາມ ເປີດໃຈຮັບຄຳແນະນຳ. ບໍ່ແມ່ນວ່າຟັງເພື່ອເຈັບໃຈ, ແຕ່ຟັງເພື່ອເຂົ້າໃຈແລ້ວເອົາໄປປັບປຸງເນາະ. ສີ່ ໃຫ້ລາງວັນຕົວເອງເວລາພະຍາຍາມ, ບໍ່ແມ່ນເວລາສຳເລັດເນາະ. ເຮັດໄດ້ດີແລ້ວກໍໃຫ້ກຳລັງໃຈຕົວເອງເດີເນາະ. ມື້ນີ້ຂ້ອຍກ້າເວົ້າຢູ່ໜ້າຫ້ອງ, ເຖິງວ່າຊິເວົ້າຜິດ ແຕ່ກໍພູມໃຈຫຼາຍໆ. ຈົ່ງຈື່ໄວ້ວ່າຄວາມພະຍາຍາມເທົ່າກັບສ່ວນໜຶ່ງຂອງຄວາມສຳເລັດ. ເພາະສະນັ້ນ Growth Mindset ກໍບໍ່ໄດ້ບອກໃຫ້ເຮົາພະຍາຍາມໄປວັນໆໃດ, ແຕ່ມັນສອນໃຫ້ເຮົາພະຍາຍາມຢ່າງມີເປົ້າໝາຍ ແລະ ຮຽນຮູ້ຈາກທຸກກ້າວເນາະ. ຈື່ຄຳນີ້ໄວ້ເດີເນາະ, ບໍ່ແມ່ນຄົນທີ່ເກັ່ງທີ່ຊະນະສະເໝີ, ແຕ່ເປັນຄົນທີ່ບໍ່ຢຸດພັດທະນາທີ່ຈະຊະນະ. ສະຫຼຸບສົ່ງທ້າຍ Growth Mindset ຄືການເຊື່ອວ່າຄວາມສາມາດຂອງເຮົາພັດທະນາໄດ້. ຄົນທີ່ຄິດແບບນີ້ຊິກ້າລອງ, ກ້າຝຶກ ແລະ ກ້າຜິດ. ຄວາມສຳເລັດບໍ່ໄດ້ມາຈາກພອນສະຫວັນ, ແຕ່ມາຈາກຄວາມພະຍາຍາມບວກວິທີຄິດເນາະ. ໃນຕອນໜ້າເຮົາຊິມາເລົ່າເລື່ອງຈິງຂອງເດັກທຳມະດາທີ່ປ່ຽນຊີວິດ ແລ້ວຊີວິດເຂົາກໍປ່ຽນແບບເຫຼືອເຊື່ອເນາະ. ຕິດຕາມຕອນຕໍ່ໄປໃນຕອນທີ 4 ເດີ. ຂອບໃຈທີ່ຟັງຈົນຈົບ. ເຈີກັນໃໝ່ໃນພອດແຄສ ປ່ຽນຄວາມຄິດ ຊີວິດປ່ຽນເນາະ. ຢ່າລືມຕິດຕາມຕອນຕໍ່ໄປ. ສະບາຍດີອີກເທື່ອໜຶ່ງເດີພີ່ນ້ອງເນາະ, ຍິນດີຕ້ອນຮັບເຂົ້າສູ່ພອດແຄສຕອນທີ 4 ປ່ຽນຄວາມຄິດ ປ່ຽນຊີວິດ. ຕອນນີ້ຊິພາກັນໄປເບິ່ງເລື່ອງຈິງເນາະ, ເປັນເລື່ອງຂອງເດັກຄົນໜຶ່ງທີ່ບໍ່ໄດ້ເກີດມາເກັ່ງ ແລະ ກໍບໍ່ໄດ້ເປັນເດັກຮຽນອັນດັບໜຶ່ງ, ແຕ່ເຂົາສາມາດເຕີບໂຕໄດ້ດ້ວຍການປ່ຽນແຕ່ວິທີຄິດເນາະ. ເລື່ອງຂອງມີ ເດັກທີ່ຊັງຄະນິດສາດ. ມີເນາະ, ນາງມີເປັນນັກຮຽນ ປ.5 ເນາະ, ຈາກໝູ່ບ້ານ ນ້ອຍໆ ແຕ່ກ່ອນກະລາວຫັ້ນມີຫັ້ນບໍ່ມັກວິຊາຄະນິດສາດເລີຍເນາະ ແລ້ວກະຄູໃນຫ້ອງກໍເລີຍຖາມເລກໃນຫ້ອງເນາະ. ມີກະຫົວໃຈກະຊິເຕັ້ນແຮງເມື່ອຄູຖາມເລກຫັ້ນນະ ແລ້ວກະມີເຫື່ອອອກເນາະ ມືເຢັນ ເພາະວ່າລາວຢ້ານ ຢ້ານຜິດເນາະ ຢ້ານຄົນຫົວຂວັນ ແລ້ວກະຢ້ານຄູເວົ້າໃຫ້ເນາະ. ແຕ່ວ່າເວລາເຮັດແບບຝຶກຫັດບໍ່ໄດ້ ມີກະຊິມັກຊິເວົ້າວ່າ ຂ້ອຍນີ້ໂງ່ເນາະ ຂ້ອຍເກີດມາບໍ່ເໝາະກັບວິຊານີ້ເນາະ ຂ້ອຍເຮັດບໍ່ໄດ້ດອກ. ນີ້ແຫຼະຄື fixed mindset ເຕັມໆ. ຈຸດປ່ຽນ ຄວາມຢ້ານເທົ່າກັບກ້າລອງເນາະ ລອງປ່ຽນເບິ່ງ ຄວາມຢ້ານມາປ່ຽນເປັນກ້າລອງເນາະ. ຈົນມາຮອດທຸກມື້ນີ້ເນາະ ຄູເນາະ ຄູຂອງມີເນາະ ອ່ານໜັງສື mindset ແລ້ວກໍນຳແນວຄິດມາໃຊ້ເນາະ. ຄູກໍບໍ່ໄດ້ບັງຄັບໃຫ້ມີຫັ້ນຕ້ອງເກັ່ງຂຶ້ນມາທັນທີໃດ ແຕ່ຄູເວົ້າປະໂຫຍກໜຶ່ງທີ່ປ່ຽນຊີວິດຂອງມີໄປຕະຫຼອດການ. ມີ ນ້ອງຫັ້ນບໍ່ໄດ້ໂງ່ເນາະ ແຕ່ວ່ານ້ອງຫັ້ນຍັງເຮັດບໍ່ໄດ້ເທື່ອຕອນນີ້ ແຕ່ວ່າຖ້ານ້ອງຝຶກໄປເລື້ອຍໆ ນ້ອງກໍຊິເກັ່ງໄດ້ຢ່າງແນ່ນອນ. ປະໂຫຍກງ່າຍໆນີ້ແຫຼະເຮັດໃຫ້ມີໄດ້ເລີ່ມລອງໃໝ່ເນາະ. ຄູກໍມີວິທີຝຶກຊ້າໆເນາະ ໃຊ້ວິທີຝຶກເທື່ອລະຂັ້ນຕອນເນາະ ບໍ່ຫົວຂວັນ ບໍ່ຮ້າຍເນາະ ແຕ່ວ່າໃຫ້ກຳລັງໃຈ ຄອຍບອກມີວ່າ ພະຍາຍາມຕໍ່ໄປເນາະ ດີຂຶ້ນທຸກມື້ແລ້ວເນາະ. ຈາກເດັກທີ່ບໍ່ກ້າຕອບສູ່ເດັກທີ່ກ້າຍົກມືເນາະ. ເວລາມີຝຶກຊ້ຳໆໆ ຈາກຄົນທີ່ຢ້ານບວກລົບຄູນຫານເນາະ ກໍເລີ່ມເຂົ້າໃຈຫຼາຍຂຶ້ນ ເທື່ອລະນິດເທື່ອລະໜ້ອຍເນາະ. ຈາກບໍ່ກ້າເນາະ ຈາກຄິດວ່າຂ້ອຍເຮັດບໍ່ໄດ້ ປ່ຽນເປັນຂ້ອຍຍັງບໍ່ໄດ້ຕອນນີ້ ຈາກຂ້ອຍໂງ່ເລີຍກາຍເປັນຖ້າຂ້ອຍຝຶກ ຂ້ອຍຊິເຂົ້າໃຈໄດ້. ພໍເລີ່ມເຂົ້າໃຈເນາະ ຄວາມຢ້ານກໍລົດລົງ ຄວາມບໍ່ກ້າຕອບໜ້າຫ້ອງ ຈາກເດັກທີ່ຍົກມືຂໍ ຈົນກາຍເປັນເດັກທີ່ຍົກມືຂໍຕອບເປັນປະຈຳເນາະ. ຈາກຄົນທີ່ເສັງບໍ່ໄດ້ເນາະ ກາຍເປັນຄົນທີ່ເສັງຜ່ານ ຈາກຄົນທີ່ເສັງຜ່ານຢູ່ ແຕ່ກໍໄດ້ຄະແນນກາງໆ ຈາກຄົນທີ່ໄດ້ຄະແນນກາງໆ ເປັນເສັງໄດ້ອັນດັບ 3 ຂອງຫ້ອງ. ຄວາມສຳເລັດມັນບໍ່ໄດ້ມາຈາກພອນສະຫວັນ. ໃຜຟັງເນາະ ໃຜມາຟັງໄປຮອດຕອນນີ້ອາດຊິເຮັດໜ້າແບບວ່າ ໂອ້ ເດັກພວກນີ້ລາວເທບແທ້ເນາະ ແຕ່ຢາກບອກວ່າບໍ່ແມ່ນເລີຍເດີ້. ມີກໍບໍ່ໄດ້ເທບເນາະ ແລະກໍບໍ່ໄດ້ມີຫົວດີເປັນພິເສດ ແຕ່ລາວເປັນຄົນທີ່ບໍ່ຍອມເຊື່ອຄຳວ່າເຮັດບໍ່ໄດ້. ແຕ່ລາວເລືອກທີ່ຈະເຊື່ອວ່າບໍ່ໄດ້ຕອນນີ້ກໍບໍ່ໄດ້ແປວ່າບໍ່ໄດ້ຕະຫຼອດຊີວິດໄດ໋ລະ. ແລ້ວເຮົາຮຽນຫຍັງຈາກເລື່ອງຂອງມີ? ເຮົາອາດຈະບໍ່ເກັ່ງໃນຫຼາຍເລື່ອງເນາະ ແຕ່ເຮົາສາມາດຝຶກໄດ້. ເຮົາອາດຊິເຄີຍລົ້ມເຫຼວ ແຕ່ເຮົາສາມາດສ້າງໂອກາດໃໝ່ໄດ້. ເຮົາອາດຈະເຄີຍຢ້ານ ແຕ່ເຮົາກ້າເຮັດໃໝ່ເນາະ ຖ້າມີຄົນໃຫ້ໂອກາດ. Growth mindset ຄືການເລີ່ມໃໝ່ໄດ້ສະເໝີ ແລະ ເຮົາບໍ່ຕ້ອງລໍຖ້າເປັນຄົນທີ່ພິເສດເພື່ອທີ່ຈະເຕີບໂຕ. ສະຫຼຸບສຸດທ້າຍເນາະ ເດັກທຳມະດາແບບມີກໍສາມາດປ່ຽນຊີວິດໄດ້ໂດຍການປ່ຽນຄວາມຄິດເນາະ ຈາກຄົນທີ່ຢ້ານກາຍເປັນຄົນທີ່ກ້າ, ຈາກເປັນຄົນທີ່ຄິດວ່າຂ້ອຍເຮັດບໍ່ໄດ້ ກາຍເປັນຄົນທີ່ຄິດວ່າຂ້ອຍຍັງບໍ່ໄດ້ຕອນນີ້. ແລະ ເມື່ອຝຶກຊ້ຳໆ ຢ່າງມີຄວາມຫວັງ, ຄວາມປ່ຽນແປງກໍຈະເກີດຂຶ້ນຈິງເນາະ. ໃນຕອນໜ້າເຮົາຊິພາກັນໄປເບິ່ງວ່າ Growth Mindset ມັນໃຊ້ໄດ້ບໍ່? ມັນໃຊ້ໄດ້ແຕ່ເລື່ອງຮຽນບໍ່ ແລະ ມັນໃຊ້ໄດ້ກັບເລື່ອງໜ້າທີ່ການງານ, ຄວາມຮັກ ແລະ ຊີວິດປະຈຳວັນແບບໃດເດີ້. ຂອບໃຈທີ່ຮັບຟັງຈົນຈົບ ແລ້ວເຈີກັນໃໝ່ໃນຕອນໜ້າໃນພອດແຄສ ປ່ຽນຄວາມຄິດ ປ່ຽນຊີວິດ. ສະບາຍດີທຸກຄົນ, ກັບມາພົບກັນອີກຄັ້ງກັບພອດແຄສ ປ່ຽນຄວາມຄິດປ່ຽນຊີວິດເນາະ. ຕອນນີ້ຕອນທີ 5 ແລ້ວເດີ້, ໃກ້ຊິຈົບຊີຣີເນາະ ໃນຊຸດນີ້ແລ້ວເນາະ. ຕອນນີ້ເຮົາຊິພາທຸກຄົນໄປເບິ່ງວ່າ Mindset ບໍ່ໄດ້ມີຜົນແຕ່ຕອນເຮົາຮຽນໜັງສື ຫຼືວ່າຕອນເຮັດວຽກເທົ່ານັ້ນໃດ, ແຕ່ມັນຍັງກ່ຽວຂ້ອງກັບທຸກຢ່າງໃນຊີວິດຂອງເຮົາ, ຕັ້ງແຕ່ເລື່ອງຄວາມສຳພັນຈົນຮອດເລື່ອງການເບິ່ງແຍງສຸຂະພາບໂດຍກົງ. ຄວາມຄິດບໍ່ໄດ້ຢູ່ແຕ່ໃນສະໝອງ, ແຕ່ມັນຢູ່ໃນຊີວິດປະຈຳວັນ. ບາງຄົນອາດຄິດວ່າ Mindset ຄືເລື່ອງຂອງນັກຮຽນ ຫຼື ເລື່ອງຄົນເຮັດວຽກເທົ່ານັ້ນ, ແຕ່ທີ່ຈິງແລ້ວມັນຄືວິທີທີ່ແຊກຢູ່ໃນທຸກເຫດການການຕັດສິນໃຈຂອງເຮົາ. ເວລາທີ່ເຮົາມີບັນຫາກັບແຟນເນາະ ຫຼືວ່າເວລາເຮົາຖືກຕຳໜິຢູ່ບ່ອນເຮັດວຽກ ຫຼືວ່າເວລາທີ່ເຮົາຢາກເລີ່ມເບິ່ງແຍງສຸຂະພາບ ແຕ່ເຮັດໄດ້ແຕ່ 3 ວັນກະລົ້ມເລີກແຫຼະ, ມັນບົ່ງບອກວ່າເຮົາມີ Fixed ຫຼື Growth Mindset ເດີ້ເນາະ. ໜຶ່ງ ໃນການເຮັດວຽກ ໃຜທີ່ເຕີບໂຕໄວກວ່າກັນ? ຢູ່ໃນບ່ອນເຮັດວຽກເຮົາຊິເຫັນຄົນສອງປະເພດເນາະ, ຄົນທີ່ພໍເຈີວຽກງານທີ່ຍາກກະມີແຕ່ຈົ່ມກັບຈົ່ມ ແລ້ວກະຈົ່ມເນາະ. ແລະກະບໍ່ເຄີຍເຮັດມາກ່ອນ, ມັນບໍ່ແມ່ນວຽກໃນໜ້າທີ່ຂອງເຂົາເນາະ, ບໍ່ໄຫວ ເມື່ອຍ. ກັບອີກຄົນໜຶ່ງທີ່ວ່າເຈີວຽກໃໝ່ໆ ກໍມີແຕ່ເວົ້າວ່າຂໍລອງເບິ່ງກ່ອນ, ມັນຍາກກໍຢູ່ ແຕ່ກໍຊິຝຶກເລື້ອຍໆເນາະ, ເຮົາບໍ່ເກັ່ງມື້ນີ້ ແຕ່ມື້ໜ້າກໍຊິເກັ່ງເອງ. ຄົນປະເພດນີ້ແຫຼະເນາະ ທີ່ມີ growth mindset ແລະເຂົາຊິໄດ້ຮັບໂອກາດຫຼາຍຂຶ້ນ ເພາະເຂົາກ້າທີ່ຮັບຜິດຊອບ, ກ້າຝຶກ ແລະກ້າປັບຕົວເອງ. ສອງ ໃນຄວາມຮັກ, ຄວາມເຂົ້າໃຈສຳຄັນກວ່າຄວາມສົມບູນແບບ, ຄວາມເຂົ້າໃຈເນາະ. ເຮົາຄົງເຄີຍເຫັນຄູ່ຮັກທີ່ວ່າເລີກກັນ ເພາະວ່າເຂົາປ່ຽນໄປ ຫຼືວ່າເຮົາຫັ້ນເຂົ້າກັນບໍ່ໄດ້. ທີ່ຈິງແລ້ວຄວາມສຳພັນທີ່ຍັ່ງຍືນ ຫຼືຄວາມສຳພັນທີ່ປັບຕົວຮ່ວມກັນໄດ້ເນາະ ແລະ growth mindset ຄືຫົວໃຈຂອງການປັບຕົວນີ້ເອງ. ຖ້າເຮົາຄິດວ່າຄົນເຮົາພັດທະນາໄດ້, ການຜິດກັນຄືເປັນໂອກາດຂອງການຮຽນຮູ້ເນາະ. ເຂົາຍັງບໍ່ເຂົ້າໃຈເຮົາ, ແຕ່ເຂົາອາດຈະເຂົ້າໃຈເຮົາໃນອະນາຄົດ. ເຮົາກໍຊິສາມາດທົນຟັງ, ທົນປັບ ແລະກະຢູ່ຮ່ວມກັນຢ່າງເຂົ້າໃຈເນາະ. ພວກເຮົາບໍ່ເຝົ້າຄົນທີ່ perfect ເນາະ, ບໍ່ເຝົ້າລໍຖ້າຄົນທີ່ perfect, ແຕ່ເຮົາຮ່ວມກັນເຕີບໃຫຍ່ໃນຄວາມຮັກເນາະ. ສາມ ເວົ້າເລື່ອງສຸຂະພາບເນາະ. ສຸຂະພາບກະບໍ່ແມ່ນມີແຕ່ວ່າມີແຮງເຮັດແຕ່ 3 ມື້ທຳອິດເທົ່ານັ້ນໃດ. ເຮົາຫຼາຍຄົນເນາະ ຢາກລົດນ້ຳໜັກ ແລະ ອອກກຳລັງກາຍ ແລະ ກິນອາຫານທີ່ດີໆເນາະ, ແຕ່ວ່າບໍ່ຮອດອາທິດກໍທໍ້ໃຈແລ້ວ ເພາະຄິດວ່າ ຄວາມຄິດເນາະ, ຂ້ອຍອອກກຳລັງກາຍບໍ່ໄດ້ດອກ, ຂ້ອຍເມື່ອຍງ່າຍເນາະ, ກິນອາຫານຄລີນບໍ່ໄຫວເນາະ, ດຽວກະບໍ່ເຮັດຕໍ່ເນາະ, ຕັ້ງແຕ່ເກີດມາເຮົາກໍເປັນແບບນີ້ຢູ່ແລ້ວເນາະ. ນີ້ແຫຼະຄື fixed mindset ແບບຊັດເຈນ. ຖ້າປ່ຽນໃໝ່ເປັນ growth mindset, ມື້ນີ້ເຮົາຍັງອອກໄດ້ 5 ນາທີເນາະ, ມື້ນີ້ຈະພະຍາຍາມໃຫ້ໄດ້ 10 ນາທີ. ຍົກຕົວຢ່າງ, ຖ້າເຮົາເຮັດບໍ່ໄດ້ທຸກມື້, ເຮົາກໍເຮັດ 3 ມື້ກ່ອນກໍໄດ້. ຜິດກໍບໍ່ເປັນຫຍັງ, ກັບເລີ່ມມາເຮັດໃໝ່ອີກເທື່ອໜຶ່ງ. Growth mindset ເຮັດໃຫ້ເຂົາເນາະ ບໍ່ຕັດສິນຕົວເອງໄວຈົນເກີນໄປ ແລະ ໃຫ້ໂອກາດການປ່ຽນແປງຈິງໆ. Mindset ຄືເຄື່ອງມືທີ່ເຮົາໃຊ້ກັບທຸກຢ່າງຢູ່ໃນຊີວິດເນາະ. ບໍ່ມີໃຜທີ່ສົມບູນແບບດອກ, ແຕ່ມີຄົນທີ່ພ້ອມທີ່ຈະຮຽນຮູ້ ແລະ ພ້ອມທີ່ຈະພັດທະນາເນາະ. Mindset ກໍຄືເຄື່ອງມືທີ່ເຮົາໃຊ້ຈັດການກັບບັນຫາ, ໃຊ້ເປີດໃຈ, ປັບໂຕ ແລະ ຕໍ່ຍອດ. ມັນກະບໍ່ແມ່ນແນວຄິດທີ່ງາມໆ, ແຕ່ມັນຄືພະລັງງຽບທີ່ກຳນົດທາງເດີນຊີວິດຂອງເຮົາ. ສະຫຼຸບສົ່ງທ້າຍກໍຄື growth mindset ໃຊ້ໄດ້ກັບວຽກ, ຄວາມຮັກ ແລະ ຊີວິດປະຈຳວັນ. ຊ່ວຍເຮັດໃຫ້ເຮົາກ້າທີ່ຈະຮຽນຮູ້, ກ້າເປີດໃຈ ແລະ ບໍ່ຍອມແພ້ງ່າຍໆ. ທຸກຄົນມີສິດທີ່ຈະເຕີບໂຕ ຖ້າເຮົາເປີດໃຈໃຫ້ເຕີບໂຕ. ໃນຕອນສຸດທ້າຍ, ຕອນທີ 6 ເຮົາຊິພາກັນສະຫຼຸບວ່າ ຖ້າຢາກປ່ຽນ mindset ໃຫ້ເປັນນິໄສຂອງເຮົາແທ້ໆ, ເຮົາຊິເລີ່ມຕົ້ນຈາກຈຸດໃດໄດ້ແດ່ເນາະ. ຢ່າລືມຕິດຕາມເດີ້. ຂອບໃຈທີ່ຮັບຟັງຈົນຈົບ. ພົບກັນໃໝ່ໃນຕອນທີໜ້າເນາະ. ປ່ຽນຄວາມຄິດ, ຊີວິດກໍປ່ຽນໄດ້. ຕອນທີ 6 ຈະເລີ່ມປ່ຽນ mindset ໄດ້ແບບໃດ? ສະບາຍດີອີກເທື່ອໜຶ່ງເນາະ, ຍິນດີຕ້ອນຮັບເຂົ້າສູ່ຕອນສຸດທ້າຍຂອງ podcast series ປ່ຽນຄວາມຄິດ ປ່ຽນຊີວິດເນາະ. ຕອນທີ 6 ນີ້ເຮົາກະໄດ້ເບິ່ງແລ້ວວ່າ fixed mindset ຄິດແບບໃດ, growth mindset ຄິດແບບໃດ ແລະ ມັນມີຜົນຕໍ່ການຮຽນ, ການງານ, ຄວາມຮັກ ແລະ ຊີວິດປະຈຳວັນແບບໃດ. ຕອນນີ້ເຮົາຊິພາກັນຕອບຄຳຖາມສຳຄັນທີ່ສຸດຂອງຊີຣີນີ້ເດີ້, ນັ້ນກໍຄື ແລະ ເຮົາຊິເລີ່ມປ່ຽນ mindset ໄດ້ຈັ່ງໃດ? ເພາະບາງເທື່ອເຮົາກະຮູ້ແລ້ວວ່າຕົວເອງມີ fixed mindset ແຕ່ກໍຍັງປ່ຽນບໍ່ໄດ້ແທ້ໆເນາະ. ມື້ນີ້ເຮົາຊິພາໄປແບບງ່າຍໆ ເຮັດໄດ້ຈິງເດີ້ເນາະ. ໜຶ່ງ ສັງເກດຕົວເອງ, ໃຈເຮົາຄິດຈັ່ງໃດເວລາເຈີກັບບັນຫາ? ເລີ່ມຈາກການສັງເກດໃຈຕົວເອງນີ້ແຫຼະເດີ້. ເວລາທີ່ເຮົາເຮັດພາດເນາະ, ເຮົາຄິດວ່າເຮົາຊິເຮັດແບບໃດເນາະ? ບໍ່ໄດ້ເລື່ອງເລີຍເຮົານີ້ ເຫັນບໍ່ລະ? ເຮົາເຮັດບໍ່ໄດ້ດອກ ຫຼືວ່າ ໂອ້ ໂອເຄ ຜິດຄັ້ງນີ້ ດຽວກໍຝຶກໃໝ່. ເພາະສຽງໃນໃຈເຮົານີ້ແຫຼະຄື mindset ຕົວຈິງ. ແມ່ນເຮົານີ້ພະຍາຍາມເຫັນຕົວເອງຕອນກຳລັງຄິດເນາະ ໄດ້ໄວເທົ່າໃດ ເຮົາກໍເລືອກທີ່ຈະປ່ຽນໄດ້ໄວເທົ່ານັ້ນເນາະ. ຖ້າເຮົາເຫັນຕົວເອງກຳລັງຄິດໄດ້ໄວສ່ຳໃດນະເນາະ, ເຮົາກໍຈະເລືອກທີ່ຈະປ່ຽນໄດ້ໄວສ່ຳນັ້ນ. ສອງ ເວົ້າກັບຕົວເອງໃໝ່ເນາະ, ຊ້ອມເວົ້າກັບຕົວເອງໃໝ່, ຝຶກເນາະ. ຫຼາຍເທື່ອຄົນເຮົາທຳຮ້າຍຕົວເອງຫຼາຍທີ່ສຸດ ກໍຄືເຮົາເອງນີ້ແຫຼະ, ຄົນທີ່ທຳຮ້າຍເຮົາເອງຫຼາຍທີ່ສຸດນັ້ນເນາະ. ເພາະວ່າເຮົາຫັ້ນມັກເຮັດສຽງໃນໃຈຂອງຕົວເອງເນາະ ໃຫ້ແຮງເກີນຄວາມຈຳເປັນ ເຊັ່ນເນາະ ຂ້ອຍມັນໂງ່, ຂ້ອຍ ຂ້ອຍມັນລົ້ມເຫຼວ, ເຂົາດີກວ່າເຮົາຫຼາຍ, ເຮົາສູ້ເຂົາບໍ່ໄດ້ເນາະ. ເພາະສະນັ້ນເຮົາລອງມາປ່ຽນໃໝ່ ເປັນເຮົາເຮັດບໍ່ໄດ້ ປ່ຽນເປັນຂ້ອຍຍັງເຮັດບໍ່ໄດ້ເທື່ອຕອນນີ້, ຂ້ອຍຍັງບໍ່ເກັ່ງເນາະ, ຂ້ອຍກຳລັງພັດທະນາຢູ່, ຂ້ອຍແພ້ແລ້ວ ກໍຄືຂ້ອຍກຳລັງຮຽນຮູ້ສິ່ງໃໝ່ໆຢູ່ເນາະ. ຄຳເວົ້າທີ່ເຮົາເວົ້າກັບຕົວເອງ ຄືພະລັງງຽບທີ່ສ້າງຕົວຕົນຂອງເຮົາໃນທຸກມື້. ສາມ, ຟັງຄຳແນະນຳແບບເປີດໃຈ. ເວລາທີ່ມີຄົນເຂົ້າມາຕຳໜິເນາະ, ບໍ່ຕ້ອງຢ່າຟ້າວຖຽງເນາະ, ບໍ່ຕ້ອງຮີບເສຍໃຈ, ແຕ່ໃຈເຮົາກໍຟັງແບບຄົນຢາກເຕີບໂຕແດ່ເນາະ. ເຖິງແມ້ວ່າຄຳແນະນຳນັ້ນກະບໍ່ມ່ວນ ຫຼືວ່າເຂົາເຈົ້າອາດຈະເວົ້າບໍ່ເກັ່ງ ຫຼືອາດຈະເຂົາເຈົ້າເວົ້າແຮງເກີນໄປ, ເຮົາຍັງສາມາດຖາມຕົວເອງໄດ້ວ່າ ສິ່ງທີ່ເຂົາເວົ້ານັ້ນ ມີແມ່ນຫຍັງທີ່ເຮົາເອົາໄປພັດທະນາຕົວເອງໄດ້ເນາະ. ເພາະສະນັ້ນ growth mindset ກໍບໍ່ໄດ້ແປວ່າເຮົາຕ້ອງເຊື່ອທຸກຄຳເວົ້າ, ແຕ່ມັນແປວ່າເຮົາພ້ອມທີ່ຈະເປີດໃຈສະເໝີບໍ່? ສີ່, ພະຍາຍາມເທົ່າກັບສ່ວນໜຶ່ງຂອງຄວາມສຳເລັດ. ຫຼາຍຄົນເຂົ້າໃຈຜິດວ່າຖ້າຕ້ອງພະຍາຍາມ ແປວ່າເຮົາບໍ່ເກັ່ງເນາະ, ແຕ່ວ່າ growth mindset ນີ້ບອກວ່າຄວາມພະຍາຍາມຄືສິ່ງຈຳເປັນ, ບໍ່ແມ່ນຂໍ້ບົກຜ່ອງເນາະ. ເຮົາຈະເຫັນນັກກິລາໂອລິມປິກເນາະ ຊ້ອມທຸກມື້, ເຫັນນັກດົນຕີຝຶກປີລະ 1000 ຊົ່ວໂມງ, ເຫັນຄົນເກັ່ງໆອ່ານໜັງສືເນາະ ຈົນເດິກເນາະ, ຄືເຂົາເກັ່ງເພາະເຂົາຝຶກ, ບໍ່ແມ່ນເຂົາເກັ່ງເພາະເຂົາເກີດມາເທບ. Mindset ປ່ຽນໄດ້ຖ້າເຮົາຕັ້ງໃຈ. ການປ່ຽນວິທີຄິດບໍ່ແມ່ນເລື່ອງທີ່ງ່າຍ, ແຕ່ມັນເປັນສິ່ງທີ່ເຮົາຝຶກໄດ້ທຸກມື້. ມັນເລີ່ມຈາກຈຸດນ້ອຍໆເນາະ, ເຊັ່ນ ການກ້າລອງສິ່ງໃໝ່ໆ, ຍອມຮັບວ່າຕົວເອງຫັ້ນຍັງບໍ່ຮູ້ ແລະ ກັບໄປເຮັດເມື່ອຜິດເນາະ, ຂອບໃຈຄຳແນະນຳເນາະ ແລະ ອາດຈະມີສຽງຫົວໃຫ້ກັບຄວາມຜິດພາດຂອງຕົວເອງເນາະ. ຖ້າເຮົາເຮັດສິ່ງເຫຼົ່ານີ້ຊ້ຳໆ ມັນກໍຊິຄ່ອຍໆສ້າງ mindset ໃໝ່ໃຫ້ແຂງແຮງຂຶ້ນເນາະ. ສະຫຼຸບທ້າຍຊີຣີກໍຄືປ່ຽນຄວາມຄິດ ປ່ຽນຊີວິດນີ້ແມ່ນ ໜຶ່ງ mindset ຄືວິທີຄິດຂອງເຮົາທີ່ສົ່ງຜົນຕໍ່ທຸກມິຕິຂອງຊີວິດ. ສອງ fixed mindset ປິດໂອກາດ ເທົ່າກັບ growth mindset ເປີດປະຕູສູ່ການພັດທະນາເນາະ, ແຕກຕ່າງກັນ. ສາມ ທຸກຄົນມີສິດທີ່ຈະເຕີບໂຕໄດ້ ຖ້າເຮົາກ້າປ່ຽນວິທີຄິດເນາະ. ສີ່ ການປ່ຽນ mindset ເລີ່ມໄດ້ຕັ້ງແຕ່ມື້ນີ້. ຂອບໃຈຈາກໃຈເດີເນາະ ທີ່ຢູ່ຟັງນຳກັນຈົນເຖິງຕອນສຸດທ້າຍ. ຫວັງວ່າຊີຣີນີ້ຈະຊ່ວຍຈຸດປະກາຍໃຫ້ທຸກໆຄົນກ້າປ່ຽນ, ກ້າພັດທະນາ ແລະ ກ້າເປັນຕົວເອງທີ່ດີຂຶ້ນທຸກມື້. ເຮົາບໍ່ແມ່ນດີທີ່ສຸດຕັ້ງແຕ່ເລີ່ມ, ແຕ່ເຮົາຊິເປັນຄົນທີ່ບໍ່ຢຸດເຕີບໂຕ. ຂອບໃຈຫຼາຍໆ, ແລ້ວເຈີກັນໃໝ່ໃນພອດແຄສຊີຣີໜ້າ. ປ່ຽນຄວາມຄິດ, ຊີວິດປ່ຽນໄດ້. ສະບາຍດີເດີ.